ໂຕ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດພາບຂຶ້ນມາກະຢູ່ທີ່ຫ້ອງ ພີ່ນ້ອງເອີຍເນາະ ເພາະວ່າບ່າວແກ້ວກັບທີມງານກະຫາກະມາຮອດ ພີ່ນ້ອງເອີຍ ຫາກະມາຮອດ ແລ້ວກະບ່າວແກ້ວກະອາບນ້ຳແລ້ວ ກະຊິມາອັດຄລິບໜ້ອຍໜຶ່ງ ພີ່ນ້ອງເອີຍເນາະ. ກ່ອນອື່ນກະຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພໍດີມື້ນີ້ກໍເປັນມື້ທີສີ່ແລ້ວ ພີ່ນ້ອງເອີຍເນາະ. ເວົ້າງ່າຍໆກໍເປັນຄືນທີສີ່ແລ້ວ ພີ່ນ້ອງເອີຍເນາະ ທີ່ຢູ່ເມືອງລ່ອງແຈ້ງ ພີ່ນ້ອງເອີຍເນາະ. ແລ້ວກໍມາທີ່ວຽກທີ່ງານນີ້ກະມີຫຍັງຫຼາຍ ພີ່ນ້ອງເອີຍເນາະ ກະຫຼັງຈາກທາງທີມງານໄປເອົາໄມ້ ໄມ້ຢູ່ໂຮງເລື່ອຍ ພີ່ນ້ອງເອີຍເນາະ ໄມ້ເສັ້ນ ແລ້ວກະໄມ້ແປ້ນ ທີ່ບ່າວຕຽງເພິ່ນຊື້ໄປໃຫ້ນ້ອງພອນຫັ້ນລະ ພີ່ນ້ອງເອີຍເນາະ. ພໍດີໄປສົ່ງໃຫ້ນ້ອງພອນຮອດບ້ານເລີຍ ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ກໍມີຫຼາຍຢູ່ ພີ່ນ້ອງເອີຍ ທີ່ທີມງານໄດ້ໄປ ຄືພີ່ນ້ອງໆໄດ້ເຫັນນັ້ນແຫຼະ ມື້ນີ້ກໍໄປຊ່ອຍນ້ອງພອນ ເພິ່ນກໍຫຼາຍຢູ່ ພີ່ນ້ອງເອີຍເນາະ. ນັບແຕ່ຄົນມື້ວານນີ້ເນາະ ເວົ້າເລື່ອງມື້ວານນີ້ກ່ອນ ພີ່ນ້ອງເອີຍເນາະ. ມື້ວານນີ້ກໍຄົນບລັອກໄປໃຫ້ກໍ 100 ກ້ອນ ພີ່ນ້ອງເອີຍເນາະ. ແລ້ວກໍພໍດີມື້ນີ້ ແລ້ວກະເພິ່ນກະຂົນຊາຍ ພີ່ນ້ອງເອີຍເນາະ ກະສາມລົດ ແລ້ວກະຂົນ ພໍດີມ້າງເຮືອນໃຫ້ນ້ອງພອນເລີຍ ພີ່ນ້ອງເອີຍເນາະ ກະໄດ້ສຳເລັດແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກສຳເລັດແລ້ວ ແລ້ວກະຕອນແລງກະໄປຊື້ໄມ້ຢູ່ໂຮງເລື່ອຍ ພີ່ນ້ອງເອີຍ ໂຮງເລື່ອຍເມືອງລ່ອງແຈ້ງຫັ້ນແຫຼະ ພີ່ນ້ອງເອີຍ. ກາຍນີ້ໄປອີກ ທີ່ໄປຊື້ ແລ້ວກະເສັ້ນທາງໂຄດຍາກເລີຍ ພີ່ນ້ອງເອີຍເນາະ. ແລ້ວກະໄປສົ່ງ ພໍດີຮອດພຸ້ນ ແລ້ວກະພໍດີ 6 ໂມງ ບໍ່ແມ່ນ ຂໍໂທດ ພີ່ນ້ອງເອີຍ ພໍດີ 7 ໂມງ 7 ໂມງ ຄ່ຳຕຶບເລີຍ ພໍ່ແມ່ພີ່ນ້ອງເອີຍເນາະ. ພໍດີຂົນໄມ້ລົງແຕ່ລົດ ພໍດີຄ່ຳເລີຍ. ແລ້ວກະຫຼັງຈາກຂົນໄມ້ແລ້ວ ແລ້ວກະພໍດີເພິ່ນເຊີນໄປຮັບປະທານອາຫານ ພີ່ນ້ອງເອີຍເນາະ. ເພິ່ນວ່າກິນເຂົ້າກິນນ້ຳກ່ອນ ແລ້ວກະຈັ່ງເມືອ ພີ່ນ້ອງເອີຍເນາະ. ແລ້ວກະໄປກິນເຂົ້າໜ້ອຍໜຶ່ງ ພີ່ນ້ອງເອີຍເນາະ. ແລ້ວກະເລີຍມາ ແລ້ວກະນີ້ກະຂອບອົກຂອບຄຸນເພິ່ນເນາະ ພີ່ນ້ອງເອີຍເນາະ ທີ່ວ່າລ້ຽງເຂົ້າລ້ຽງນ້ຳ ແລ້ວກະຂອບອົກຂອບໃຈເພິ່ນເນາະ ພີ່ນ້ອງເອີຍເນາະ. ແປວ່າຂອບອົກຂອບໃຈທີ່ເພິ່ນກະບໍ່ປະບໍ່ຖິ້ມ ພີ່ນ້ອງເອີຍເນາະ. ແລ້ວກະທາງທີມງານກະໄດ້ກິນເຂົ້າກິນນ້ຳ ແລ້ວກໍຈັ່ງມາ ພີ່ນ້ອງເອີຍເນາະ. ອັນນີ້ກະຖືວ່າການເລື່ອງເຮັດວຽກເນາະ ພີ່ນ້ອງເອີຍເນາະ ຖືວ່າສຸດຍອດເລີຍ. ບ່າວແກ້ວຍອມຮັບວ່າແບບນີ້ເລີຍ ພີ່ນ້ອງເອີຍເນາະ. ທາງພີ່ນ້ອງຂອງນ້ອງພອນນີ້ເນາະ ພີ່ນ້ອງເອີຍເນາະ ເສັ້ນສາຍ ເພິ່ນມາເຮັດວຽກ ໂອ້ ຖືວ່າຊ່ອຍກັນອີ່ຫຼີ ຄັກອີ່ຫຼີ ພີ່ນ້ອງເອີຍເນາະ. ບໍ່ວ່າເດັກນ້ອຍ ບໍ່ວ່າຜູ້ໃຫຍ່ ກະຊ່ອຍກັນເຮັດ ຄາວດຽວ ພີ່ນ້ອງເອີຍ ມ້າງເຮືອນກໍພໍດີຊົ່ວໂມງໜຶ່ງແລ້ວ ພີ່ນ້ອງເອີຍເນາະ. ກໍຖືວ່າຍອມຮັບນັບຖືວ່າຈິດໃຈຂອງເມືອງບ້ານເພິ່ນ ຖືວ່ານັບຖືກັນເອງ ນັບຖືແບບຮັກແພງ ນັບຖືການເຮັດວຽກ ຖືວ່າຊ່ອຍເຫຼືອເຜື່ອແຜ່ໄປນຳກັນ ຖືວ່າໂອເຄ ພີ່ນ້ອງເອີຍເນາະ. ອັນນີ້ຖືວ່າສັງຄົມທີ່ບໍ່ປະບໍ່ຖິ້ມກັນ ພີ່ນ້ອງເອີຍເນາະ. ແມ່ນຢູ່ທາງທີມງານກໍໄປຊ່ອຍ ແຕ່ວ່າເພິ່ນກໍບໍ່ໄດ້ປະ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າ ທາງທີມງານເພິ່ນກໍ ໂອ້ຍ ສຸດຍອດເລີຍເນາະ. ແຕ່ວ່າບ່າວແກ້ວກະໄປຖ່າຍຄລິບຖ່າຍທຳ ແຕ່ວ່າໄປຊ່ອຍເຫຼືອນີ້ກະ ທາງບ່າວແກ້ວກະຍັງບໍ່ທັນມີງົບວ່າຊິມອບໃຫ້ນ້ອງພອນເນາະ ພີ່ນ້ອງເອີຍເນາະ. ອັນນີ້ກະບ່າວແກ້ວກະບໍ່ມີງົບເນາະ ພີ່ນ້ອງເອີຍເນາະ ກະມີແຕ່ບ່າວແກ້ວຊິຊ່ອຍແບບເຫື່ອແຮງເນາະ ພີ່ນ້ອງເອີຍເນາະ. ແຕ່ວ່າອັນນີ້ກະທາງຜູ້ຫຼັກຜູ້ໃຫຍ່ກະບໍ່ມີໃຜທີ່ວ່າເຂົ້າມາ ທາງບ່າວແກ້ວກະບໍ່ເປັນຫຍັງ ພີ່ນ້ອງເອີຍເນາະ. ກະມີແຕ່ມີງົບທາງນ້ອງພັດໄຊ ແລ້ວກະທາງບ່າວຍາວ ບ່າວຕຽງເນາະ ພີ່ນ້ອງເອີຍເນາະ ທີ່ວ່າມາ ສີ່ໜຸ່ມເນາະ. ທາງທີມງານກໍມີແຕ່ສາມຄົນເນາະ ຈຸເພິ່ນທີ່ວ່າມີງົບຊ່ອຍນ້ອງ ນ້ອງພອນ ພີ່ນ້ອງເອີຍເນາະ. ທາງບ່າວແກ້ວຍັງບໍ່ມີ ພີ່ນ້ອງເອີຍເນາະ ຍັງວ່າບໍ່ມີເລີຍ ວ່າເວົ້າງ່າຍໆເນາະ ພີ່ນ້ອງເອີຍເນາະ. ພໍດີມາພັກທີ່ບ້ານພັກນີ້ກໍ ພີ່ນ້ອງເອີຍເນາະ ກໍຄືນລະແສນ ຄືບ່າວແກ້ວ ບໍ່ແມ່ນ ຂໍໂທດ ພີ່ນ້ອງເອີຍເນາະ ພໍດີຄືນ 200,000 200,000 ພໍດີບ່າວແກ້ວຄິດໄລ່ມາແຕ່ເມືອງລອງ ເມືອງລອງຊານ ແລ້ວກະຄືນໜຶ່ງ 150,000 ພີ່ນ້ອງເອີຍເນາະ. ພໍດີມານອນພີ້ກະສີ່ຄືນ ສີ່ຄືນນີ້ກະຄືນໜຶ່ງຕົກຢູ່ 200,000 200,000 ພໍດີສີ່ຄືນກະ 800,000 ພີ່ນ້ອງເອີຍເນາະ. 800,000 ມາບວກໃສ່ ເປັນພໍດີ 950,000 ທີ່ວ່າຈ່າຍໄປແລ້ວ 950,000 ແລ້ວ ພີ່ນ້ອງເອີຍ. ມື້ອື່ນນີ້ບໍ່ໄລ່ອີກເນາະ ມື້ອື່ນກະໄລ່ໃໝ່ຂຶ້ນໄປ ແຕ່ວ່າທີ່ຈ່າຍຄ່າຫ້ອງເພິ່ນກະປະມານ 950,000 ນີ້ແຫຼະ ພີ່ນ້ອງເອີຍເນາະ. ກະຢາກມາແຈ້ງ FC ກະ ແຕ່ວ່າພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ແຕ່ວ່າບ່າວແກ້ວກໍບໍ່ໄດ້ທໍ້ເນາະ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າມາຊ່ອຍເຕັມໃຈກໍບໍ່ເປັນຫຍັງ ພີ່ນ້ອງເອີຍ ມີແຕ່ບ່າວແກ້ວຊິຊ່ອຍແບບເຫື່ອແຮງເນາະ. ທັງວ່າບໍ່ມີງົບທີ່ວ່າເປັນເງິນເປັນຄຳໄປຊ່ອຍນ້ອງ ກໍຖືວ່າບ່າວແກ້ວຊິຊ່ອຍເຫື່ອແຮງຂອງບ່າວແກ້ວຫັ້ນແຫຼະ ພີ່ນ້ອງເອີຍເນາະ. ມີແຕ່ວ່າເຮັດຈັ່ງໃດກໍໄປນຳກັນເນາະ. ກະບ່າວແກ້ວຢາກແຈ້ງວ່າ ທີ່ວ່າບ່າວແກ້ວນີ້ຊິຢູ່ຍັງອີກຈັກມື້ກໍຍັງບໍ່ຮູ້ ພີ່ນ້ອງເອີຍເນາະ. ຖືວ່າໂຕນີ້ບ່າວແກ້ວກະ ເພາະວ່າບ່າວແກ້ວລາພັກມີແຕ່ 10 ວັນ 10 ວັນເນາະ ພີ່ນ້ອງເອີຍເນາະ. ໄລ່ມາ ນັບແຕ່ຂຶ້ນມາກະ ພໍດີເປັນ 6 ວັນ 6 ວັນແລ້ວເດ້ ພີ່ນ້ອງເອີຍເນາະ. ບໍ່ແມ່ນ ເປັນ 7 ວັນແລ້ວ ຍັງອີກ 3 ວັນເນາະ ກະຄົບຮອບໃນ 10 ວັນເນາະ. ກໍຍັງບໍ່ຮູ້ວ່າຊິເປັນຈັ່ງໃດ ບ່າວແກ້ວຊິຢູ່ຕໍ່ ຫຼືວ່າຊິລົງກ່ອນ ກະໂຕນີ້ກະບໍ່ວ່າກັນເດີ ພໍ່ແມ່ພີ່ນ້ອງເອີຍເນາະ. ຖືວ່ານີ້ກະບ່າວແກ້ວກະຢູ່ທາງການ ພີ່ນ້ອງເອີຍເນາະ. ແຕ່ວ່າບ່າວແກ້ວກະມີກຳລັງໃຈຢາກມາຊ່ອຍນ້ອງເພິ່ນເຕັມທີ່ຢູ່ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າບ່າວແກ້ວກະຢູ່ທາງການ ກະເລີຍຮອດມື້ທີ່ວ່າຮອດກຳນົດທີ່ວ່າລາພັກກໍຕ້ອງໄດ້ກັບ ພີ່ນ້ອງເອີຍເນາະ. ຄັນວ່າຊິຢູ່ຕໍ່ກໍບໍ່ໄດ້ເນາະ ພີ່ນ້ອງເອີຍເນາະ. ກໍຍັງບໍ່ຮູ້ວ່າຍັງຊິຢູ່ຈັກມື້ເນາະ. ມີແຕ່ຄັນຊິຢູ່ກໍ ກະເຮັດໄປເລື້ອຍໆແຫຼະ ພີ່ນ້ອງເອີຍເນາະ. ຄັນວ່າລົງໄປກ່ອນ ແລ້ວກະມີແຕ່ບ່າວແກ້ວຊິມອບໃຫ້ທາງທີມງານເພິ່ນຈັດການເນາະ ພີ່ນ້ອງເອີຍເນາະ. ກັບບ່າວແກ້ວກະບໍ່ຢາກປະຫັ້ນແຫຼະ ທາງທີມງານມານຳກັນກໍຕ້ອງລົງນຳກັນ ພີ່ນ້ອງເອີຍເນາະ. ແຕ່ວ່າບ່າວແກ້ວກໍມັນຈຳເປັນ ພີ່ນ້ອງເອີຍ ມັນຈຳເປັນວ່າຍ້ອນຫຍັງ ຍ້ອນວ່າລາພັກມີແຕ່ 10 ມື້ ຮອດ 10 ມື້ກ່ອນອີກເນາະພີ່ນ້ອງ. ສົມມຸດວ່າ 10 ມື້ນີ້ຕ້ອງໄດ້ລົງແປດ ກ່ອນຊິຮອດ 10 ມື້ນີ້ຕ້ອງ ມື້ທີແປດຕ້ອງໄດ້ລົງກ່ອນພີ່ນ້ອງເອີຍເນາະ, ທີເກົ້າ ທີ 10 ເນາະ ຕ້ອງໄດ້ລົງກ່ອນ. ມື້ທີແປດນະຕ້ອງໄດ້ລົງພີ່ນ້ອງເອີຍເນາະ. ກະບ່າວແກ້ວກະມີວິທີຢູ່ວ່າຊິເຮັດແນວໃດ ກະຊິຂໍນຳເພິ່ນ ເພິ່ນວ່າຊິອະນຸຍາດກະຊິຢູ່ຕໍ່ ພໍ່ແມ່ພີ່ນ້ອງເອີຍເນາະ. ຖ້າວ່າເພິ່ນບໍ່ອະນຸຍາດກະຊິໄດ້ລົງກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ໜຶ່ງສອງມາກະບ່າວແກ້ວກະບໍ່ໄຫວເນາະ ທີ່ວ່າເລື່ອງງົບນີ້ແຫຼະ ງົບປະມານທີ່ວ່າຊິຢູ່ຕໍ່ ການເຂົ້າຫ້ອງນີ້ແຫຼະພີ່ນ້ອງເອີຍ. ບ່າວແກ້ວກໍຢາກຍອມຢູ່ ໂອ້ ບໍ່ໄຫວແຫຼະເນາະ ຄືນລະ 200,000 200,000 ໂອ້ ຄືຊິບໍ່ໄຫວແຫຼະພີ່ນ້ອງເອີຍເນາະ. ມີໃດກໍມີແຕ່ ຄັນວ່າຢ່າງສຸດກະມື້ວັນສຸກ ບ່າວແກ້ວຊິໄດ້ລົງ ຄັນບໍ່ແມ່ນມື້ວັນສຸກລະເປັນມື້ວັນເສົາພີ່ນ້ອງເອີຍເນາະ. ເພາະວ່າມື້ນີ້ກໍວັນຈັນ ຄານ ພຸດ ພະຫັດ ສຸກ ເສົາ ຍັງອີກຫ້າມື້ກໍຊິໄດ້ອຳລາແລ້ວພີ່ນ້ອງເອີຍເນາະ. ຈະໄດ້ອຳລາຈາກທີມງານແລ້ວຊິລົງກ່ອນເນາະ ເພາະວ່າເລື່ອງລູກຂອງບ່າວແກ້ວນີ້ກະ ເມຍເພິ່ນໂທມາຫາອີກຕອນແລງ ເພິ່ນວ່າກະໄຄແນ່ ແຕ່ວ່າລູກໄຄແນ່ ກະມີອີກ ພົບຄວາມຫຍຸ້ງຍາກອີກພີ່ນ້ອງເອີຍເນາະ. ທາງເມຍລົງໄປຊື້ເຄື່ອງຢູ່ດົງຫີນພີ່ນ້ອງເອີຍເນາະ ພໍດີເກີດອຸບັດຕິເຫດ ພໍດີທີ່ວ່າເມຍເພິ່ນໂທບອກບ່າວແກ້ວວ່າ ພໍດີອວຍລົດເນາະ ໄຕ່ຕາຫຼຽວແລ້ວ ກໍມີໜຸ່ມຊາຍຄົນໜຶ່ງທີ່ວ່າແລ່ນມາ ແລ້ວກໍມາຕຳເມຍບ່າວແກ້ວ ແຕ່ວ່າກະເມຍບ່າວແກ້ວກະບໍ່ໄດ້ເປັນຫຍັງພີ່ນ້ອງເອີຍ ມີແຕ່ລົດຫັ້ນແຫຼະແຕກເບິດ ແລ້ວກະຜູ້ຕຳນະກະຕຳແລ້ວ ແລ້ວກະລົ້ມ ລົ້ມແລ້ວກະຈັບລົດແລ່ນໄປເລີຍພີ່ນ້ອງເອີຍເນາະ. ກະຄືຊິແມ່ນຄົນອາດຈະເຂົ້າໃຈພີ່ນ້ອງເອີຍເນາະ ຄືເມຍບ່າວແກ້ວວ່າລົດກະບໍ່ມີໂກບ ບໍ່ມີເສື້ອ ມີແຕ່ລົດທີ່ຫ້າງຫັ້ນແຫຼະ ປະມານນັ້ນແຫຼະພີ່ນ້ອງເອີຍ. ຄືຊິແມ່ນຄົນທີ່ບໍ່ແມ່ນຄົນຊິບໍ່ເຕັມຮ້ອຍຫັ້ນແຫຼະພີ່ນ້ອງເອີຍເນາະ ອາດຈະເຂົ້າໃຈເນາະ ຄົນຈ່ອຍເນາະ ຄືປະມານນັ້ນແຫຼະ. ບ່າວແກ້ວກໍຍັງບໍ່ທັນຮູ້ວ່າຊັດເຈນເນາະ ແຕ່ວ່າເລື່ອງລົດເມຍບ່າວແກ້ວນີ້ກະໂຊມໜັກລະພີ່ນ້ອງເອີຍເນາະ ແຕກເບິດ. ພໍດີລາງທາງໜ້າອີ່ຫຍັງກະບ້ຽວເບິດພີ່ນ້ອງເອີຍເນາະ ທີ່ວ່າເມຍບ່າວແກ້ວໂທມາບອກ ແຕ່ໄຄແນ່ແຕ່ເມຍເຈັບບໍ່ໜັກຫັ້ນນະພີ່ນ້ອງເອີຍເນາະ ແຕ່ວ່າກະຍັງໄຄຢູ່ເນາະ. ບ່າວແກ້ວຄິດວ່າກະຄັນລົດເພກະຍັງແປງໄດ້ ແຕ່ວ່າຄັນວ່າເມຍເພ ໂອ້ຍ ພີ່ນ້ອງເອີຍເນາະ ຈະໄດ້ເສຍເງິນຫຼາຍອີກ. ແຕ່ວ່າກະເມຍກະປອດໄພແດ່ ກະອັນນີ້ກະບ່າວແກ້ວກະຂໍເນາະ ພີ່ນ້ອງເອີຍເນາະ. ໂຕ ບໍ່ນຶກບໍ່ຝັນ ພີ່ນ້ອງເອີຍເນາະ ແຕ່ມັນເກີດເຫດແບບນີ້ກະ ບ່າວແກ້ວກະບໍ່ຈັກຊິວ່າແຫຼະ ພີ່ນ້ອງເອີຍເນາະ. ມັນຄົນເຮົາກໍບໍ່ຄາດຄິດເນາະ ແຕ່ບໍ່ແມ່ນເມຍບ່າວແກ້ວຕຳ ເມຍບ່າວແກ້ວກຳລັງເວເຂົ້າຮ້ານຄ້າ ພໍດີໜຸ່ມຊາຍຄົນນັ້ນແລ່ນມາຕຳເລີຍທາງໜ້າ ແຕ່ວ່າເພິ່ນກໍເປີດຕາຫຼຽວຢູ່ ແຕ່ໜຸ່ມຊາຍຄົນນັ້ນມາຕຳ ກະບໍ່ຈັກຊິວ່າເລີຍ ພໍ່ແມ່ພີ່ນ້ອງເອີຍເນາະ. ເວົ້າເລື່ອງເມຍໜ້ອຍໜຶ່ງ ພີ່ນ້ອງເອີຍເນາະ ແຕ່ວ່າຢາກແຈ້ງ ມື້ອື່ນນີ້ຖືວ່າທາງທີມງານ ຫຼືວ່າຊ່າງທີ່ ຊິມາດຳເນີນການກໍ່ເຮືອນນ້ອງພອນ ຖືວ່າເພິ່ນດຳເນີນການນັບແຕ່ມື້ອື່ນ ເພິ່ນເລີ່ມຕົ້ນກໍ່ເລີຍພີ່ນ້ອງເອີຍເນາະ. ມື້ອື່ນນີ້ເພິ່ນຈະກໍ່ແລ້ວກະເທຄານທັບເລີຍ ພໍ່ແມ່ພີ່ນ້ອງເອີຍເນາະ. ເພາະພາກສ່ວນເສົານີ້ເພິ່ນຕັ້ງໄວ້ແຕ່ດົນແລ້ວ ຕ້ອງມີເສົາແລ້ວ ກະປູນ ທາງບ່າວຕຽງເພິ່ນກະຊື້ມາແລ້ວ ປູນກະຈະປະມານຫົກເຈັດສອບນີ້ແຫຼະພີ່ນ້ອງເອີຍເນາະ. ກະເພິ່ນກະຍັງຊິຊື້ອີກພີ່ນ້ອງເອີຍເນາະ ເພາະວ່າກະຊື້ໄປເລື້ອຍໆ ກະຍັງຫຼາຍຢ່າງຢູ່ທີ່ຍັງບໍ່ພໍພີ່ນ້ອງເອີຍເນາະ. ກະທາງງົບນີ້ກະບ່າວແກ້ວກະຢາກສົດຢາກຊ່ອຍເພິ່ນຢູ່ພີ່ນ້ອງເອີຍເນາະ. ກະເບິ່ງທາງເພິ່ນມີທາງມີເງິນໄປຊ່ອຍນ້ອງ ແຕ່ບ່າວແກ້ວກະມີແຕ່ນັ່ງເບິ່ງພີ່ນ້ອງເອີຍເນາະ. ບ່າວແກ້ວບໍ່ສາມາດຊ່ອຍ ເພາະວ່າບໍ່ມີງົບຊິຊ່ອຍ ມີແຕ່ຊ່ອຍດ້ວຍນ້ຳຈິດນ້ຳໃຈ ດ້ວຍເຫື່ອດ້ວຍແຮງພີ່ນ້ອງເອີຍ. ກະບ່າວແກ້ວກະບໍ່ປະເນາະ ເອົາໄມ້ຂຶ້ນ ເອົາປູນຂຶ້ນ ເອົາໄມ້ລົງ ປູນລົງ ກະເອົາລົງເນາະ ເຮັດນຳກັນ. ຂົນຊາຍລົງແຕ່ລົດກະຂົນເນາະພີ່ນ້ອງ ເຮັດຈັ່ງໃດຊະ ກະຖືວ່າເຕັມໃຈມາ ຕ້ອງມາຊ່ອຍເພິ່ນເນາະ ໃຫ້ເຕັມທີ່ ພໍ່ແມ່ພີ່ນ້ອງເອີຍເນາະ. ພໍດີມາອັດຄລິບ ກະຖືວ່າກະຕອນນີ້ກະເດິກເຕີບແລ້ວພີ່ນ້ອງເອີຍ ປະມານຢູ່ 10 ໂມງກວ່າໆ ກະ 11 ໂມງກາງຄືນແຫຼະ ແຕ່ວ່າກະມາຊ່ວຍແດ່ທີ່ພຸ້ນກະພີ່ນ້ອງເອີຍ ເພາະວ່າມາຄ່ຳແລ້ວກະເລີຍມາອັດຄລິບເລັກໆນ້ອຍໆ ຈັກໜ້ອຍກະຊິໄດ້ນອນພັກຜ່ອນແຫຼະພີ່ນ້ອງເອີຍເນາະ. ມີແຕ່ຢາກແຈ້ງວ່າມື້ອື່ນທາງຊ່າງເພິ່ນດຳເນີນການກໍ່ເຮືອນນ້ອງພອນແລ້ວພີ່ນ້ອງເອີຍເນາະ. ກະບ່າວແກ້ວກະດີອົກດີໃຈເນາະພີ່ນ້ອງເອີຍເນາະ ທີ່ມາເບິ່ງນ້ອງເພິ່ນເປັນຈັ່ງຊີ້ ທີ່ວ່າໂສກເສົ້າ ແຕ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຮັດເຮືອນໃຫ້ ແລ້ວກະດີອົກດີໃຈທາງນ້ອງເພິ່ນພີ່ນ້ອງເອີຍເນາະ. ນີ້ບ່າວແກ້ວກະຂໍຂອບອົກຂອບໃຈເດີ ທາງຜູ້ຫຼັກຜູ້ໃຫຍ່ ທາງຜູ້ຫຼັກຜູ້ໃຫຍ່ທາງບ່າວຕຽງ ແລ້ວກະຜູ້ຫຼັກຜູ້ໃຫຍ່ທາງບ່າວຍາວ ຜູ້ຫຼັກຜູ້ໃຫຍ່ທາງນ້ອງພັດໄຊ ກະຂໍຂອບອົກຂອບຄຸນຫຼາຍໆ ທີ່ຊ່ອຍນ້ອງພອນນີ້ ທີ່ວ່າຜົວຕິດຢູ່ໃນຖ້ຳພີ່ນ້ອງເອີຍເນາະ. ຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ເຈົ້າໄປໃສມາໃສມີຄົນຮັກຄົນແພງ ຂໍໃຫ້ເຈົ້ານອນຫຼັບໄດ້ເງິນໝື່ນ ຕື່ນຂຶ້ນມາໄດ້ເງິນແສນເງິນລ້ານເດີ. ໂດຍ ສາທຸ. ອັນນີ້ກະບ່າວແກ້ວຢາກມາແຈ້ງວ່າ ກະຄືຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ກະມື້ນີ້ກະມີແຕ່ໄປເບິ່ງ ແລ້ວກະທາງກະຍັງອີກທາງການຮ້ານຄ້າເພິ່ນ ຜູ້ຂາຍໄມ້ເນາະພີ່ນ້ອງເອີຍເນາະ. ມື້ອື່ນເພິ່ນກະຊິໄປສົ່ງບານປະຕູ ຫຼືວ່າວົງກົບພີ່ນ້ອງເອີຍ. ມື້ອື່ນນີ້ກະເພິ່ນກະຊິໄປສົ່ງ ທຳອິດວ່າຊິເອົາລົດຄັນກີ້ທີ່ວ່າບ່າວແກ້ວຂີ່ນຳຫັ້ນນະພີ່ນ້ອງເອີຍ ໄປເອົາໄມ້ຢູ່ໂຮງເລື່ອຍ ແຕ່ວ່າມາຮອດຮ້ານຄ້າໄມ້ຢູ່ພີ້ເນາະພີ່ນ້ອງເອີຍ. ບັດນີ້ລົດພັດມັນໜັກແລ້ວ ເພິ່ນບໍ່ແກ້ພີ່ນ້ອງເອີຍເນາະ ຢາກໃຫ້ເຈົ້າຂອງຮ້ານເພິ່ນໄປສົ່ງ ເຈົ້າຂອງຮ້ານເພິ່ນກໍວ່າຊິໄປສົ່ງມື້ອື່ນເນາະ. ອັນນີ້ກະໂອເຄ ເພາະວ່າກະຫຼາຍໆຄົນເນາະ ຢູ່ເມືອງລ່ອງແຈ້ງພີ່ນ້ອງເອີຍເນາະ ແລ້ວກະບ້ານນ້ຳຜາໃຫຍ່ພີ່ນ້ອງເອີຍເນາະ ກະຊ່ວຍສູ້ເນາະ. ອັນນີ້ກະໃຜກະຄືບ່າວຕຽງ ໃຜກະຮູ້ຈັກແຫຼະແຖວນີ້ເນາະ. ອັນນີ້ກະຂໍຂອບອົກຂອບຄຸນທາງບ່າວຕຽງເພິ່ນເດີ ທີ່ວ່າ FC ຫຼາຍໆກະຮູ້ຈັກເພິ່ນ ຫຼືວ່າກະ ຊ່ວຍອຸດໜູນທາງບ່າວແກ້ວ ແລ້ວກະນ້ອງພັດໄຊ ບ່າວຍາວ ອັນນີ້ກະຂໍຂອບອົກຂອບໃຈທາງບ່າວຕຽງຫຼາຍໆເດີ ທີ່ວ່າມາ ຂຶ້ນມາພີ້ກະມີຄົນຮູ້ຈັກບ່າວແກ້ວຫຼາຍຄົນອີກ ພີ່ນ້ອງເອີຍເນາະ ທີ່ວ່າກົດໄລກົດຕິດຕາມບ່າວແກ້ວກະຫຼາຍຄົນ. ອັນນີ້ກະຂໍຂອບອົກຂອບໃຈຫຼາຍໆເນາະ ທີ່ວ່າກົດໄລກົດຕິດຕາມບ່າວແກ້ວນີ້ກະທັງ FC ທັງບ່າວຕຽງ ແລ້ວກະບ່າວຍາວ ບ່າວພັດໄຊ ແລ້ວກະບ່າວລີ ພີ່ນ້ອງເອີຍ ຫຼາຍໆຄົນທີ່ວ່າເຂົ້າມາຕິດຕາມບ່າວແກ້ວ ອັນນີ້ກະຂໍຂອບອົກຂອບໃຈຫຼາຍໆ ອາຍຸໝັ້ນຂວັນຍືນເດີ ພີ່ນ້ອງເອີຍເນາະ. ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ ມີແຕ່ວ່າຄລິບນີ້ກະບ່າວແກ້ວໄດ້ອຳລາກ່ອນເດີ ພໍ່ແມ່ພີ່ນ້ອງເອີຍເນາະ ຊິໄດ້ຈົບຄລິບ ປິດຄລິບສາກ່ອນ ເພາະວ່າບ່າວແກ້ວກະຊິໄດ້ນອນພັກຜ່ອນ ຕອນນີ້ກະເວລາກະເດິກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເອົ້າ ບ່າວແກ້ວກະຂໍຢູ່ດີມີແຮງເດີ ພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍເໝິດສູ່ຜູ້ສູ່ຄົນ. ໂດຍ ບາຍບາຍ ບາຍຕອນເດິກ.